ແຕ່ຄວາມທົນທານນີ້ກະຂໍຕວດສອບເບິ່ງກ່ອນເດີພໍ່ແມ່ພີ່ນ້ອງເນາະ ຕວດສອບເບິ່ງກ່ອນເນາະ ວ່າເພິ່ນທົນບໍ່ ປະມານນີ້ເນາະ. ອັນນີ້ບໍ່ໄດ້ສາດໄຟ ບໍ່ໄດ້ສາດຫຍັງພໍ່ແມ່ພີ່ນ້ອງເອີຍ ເພາະວ່າແມ່ນເປັນໄຟໂຊລາເຊວ ແລ້ວກະໄຟແສງແດດເນາະ. ຮຸ່ງພໍ່ແມ່ພີ່ນ້ອງເອີຍ ຮຸ່ງ ໃຜຈະເອົາໄປຕິດຢູ່ບ່ອນໃດ ມຸມໃດ ຊອກໃດ ພໍ່ແມ່ພີ່ນ້ອງ ກະຄີບເອົາ ພໍ່ແມ່ພີ່ນ້ອງ ເປັນແບບຄີບໆເດີພໍ່ແມ່ພີ່ນ້ອງນະ ງ່າຍຄັກເນາະ. ນີ້ນະພໍ່ແມ່ພີ່ນ້ອງ ຄີບປັບ ແລ້ວກະມີຕຸ່ມນີ້ ຮຸ່ງປັບເລີຍ ເຫັນບໍ່ນະ. ໂອ້ ຄັກອີ່ຫຼີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ. ມື້ນີ້ກໍໄດ້ສັ່ງຂອງມາ ເປັນໄຟໂຊລາເຊວ ພໍ່ແມ່ພີ່ນ້ອງເອີຍ ໄຟໂຊລາເຊວກັບໄຟແສງແດດເນາະ. ມື້ນີ້ກໍຍັງບໍ່ໄດ້ແກະ ພໍ່ແມ່ພີ່ນ້ອງ ຮັບມາແລ້ວກໍຍັງບໍ່ໄດ້ແກະເບິ່ງເນາະ. ນີ້ກໍຊິໄດ້ແກະເບິ່ງ ພໍ່ແມ່ພີ່ນ້ອງ ວ່າມັນຕົງປົກບໍ່ ພໍ່ແມ່ພີ່ນ້ອງເນາະ. ຖ້າບໍ່ຕົງປົກກໍໄດ້ແຈ້ງທາງແມ່ຄ້າເພິ່ນເນາະ ທີ່ເພິ່ນແນະນຳຂາຍໃຫ້ເຮົາ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍໄດ້ຮັບມາຮອດເຮືອນໄດ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ແຕ່ຍັງບໍ່ໄດ້ແກະຢູ່ພຸ້ນ ເພາະວ່າເຮົາເອົາມາແກະຢູ່ນຳບ້ານກໍໄດ້ນະ ພໍ່ແມ່ພີ່ນ້ອງເນາະ ຄືຊິເຂົ້າໃຈກັນຢູ່ດອກເນາະ. ເພາະວ່າຕອນນີ້ກໍຄືຊິເຫັນແຫຼະ ພໍ່ແມ່ພີ່ນ້ອງ ສັ່ງໃນທົ່ວໄປ ພໍ່ແມ່ພີ່ນ້ອງເອີຍ ກໍບໍ່ໄດ້ຊື້ນຳຮ້ານເນາະ. ໄດ້ສັ່ງມາແລ້ວ ແກະວ່າມັນຕົງປົກບໍ່ ພໍ່ແມ່ພີ່ນ້ອງເອີຍ ກໍໜ້າຊິຕົງຢູ່ດອກເນາະ. ເບິ່ງ ມາລຸ້ນນຳກັນເດີພໍ່ແມ່ພີ່ນ້ອງ. ໂອ້ ມັນເປັນຈັ່ງໃດວະ? ໂອ້ ຄັກເຮີ້ຍ ຄັກ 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 ຄັກ. ມື້ນີ້ຫຼອກເພິ່ນໃຫ້ເປັນຕາແພງໄງ ຫຼອດນ້ອຍໆເນາະ. ໂອ້ ຈັ່ງວ່ານີ້ແຫຼະ ຄືເພິ່ນໂຄສະນາຢູ່ບໍ່ເນາະພີ່ນ້ອງ. ເດ້ ໃຊ້ ບໍ່ໄດ້ເຮັດແນວໃດບໍ່ ຫຼືຕາກແດດ ໃຊ້ໄດ້ເລີຍບໍ່ ໄດ້ວ່າແນວໃດເນາະ? ຈັກແລ້ວ ເພິ່ນໂຄສະນານີ້. ກໍຊິເປັນແບັດຂີດ ກໍຊົງຊິຕັ້ງແລ້ວມັ້ງ ປະມານນີ້ເນາະ. ຕັ້ງແລ້ວບໍ່ ຫຼືວ່າແນວໃດວະ? ບໍ່ຈັກເດ້ນີ້. ເປີດບໍ່ໄດ້ບາດນີ້ນະ ເນາະ. ຫຼືຂຳມາເປີດບໍ່ ຫຼືໃດ? ອັນນີ້ເປັນຫຍັງຊັ້ນ? ມັນຄາມັນບໍ່? ຄາຕິດບໍ່? ບໍ່. ເອີ. ມີບໍ່? ມີນະ ມີນັອດ ມີຕົວນັອດນຳເນາະ. ໜ້າຊິເປັນຄາຕິດເນາະ ເບິ່ງ ສະແດງວ່າແບບນີ້ແຫຼະ. ແມ່ນ ໜ້າຊິໃຊ້ແບບນັ້ນ. ມັນເປັນຫຍັງໄດ້ເກາະບໍ່ ຫຼືວ່າແນວໃດນະ? ນີ້ມາເບິ່ງນຳກັນພໍ່ແມ່ພີ່ນ້ອງ ຕວດສອບເນາະ. ກໍຄືຢູ່ເນາະ ຄືອັນທີ່ວ່າເຮົາສັ່ງຢູ່ເນາະ. ໜ້າຊິໃຊ້ ໜ້າຊິແມ່ນແຫຼະເນາະ. ຕົງປົກ ຕົງປົກ ພໍ່ແມ່ພີ່ນ້ອງເອີຍ. ແຕ່ກໍຍັງໃຊ້ບໍ່ເປັນຢູ່. ບໍ່ແມ່ນກາງຄືນພຸ້ນບໍ່ ພໍ່ແມ່ພີ່ນ້ອງເອີຍ? ກາງຄືນພຸ້ນບໍ່ເນາະ? ຈະມັນຈັ່ງຮຸ່ງເດ້. ເອີ. ຕ້ອງລໍກາງຄືນພຸ້ນແຫຼະຈຶ່ງຮຸ່ງເນາະ. ແຕ່ວ່າອັນນີ້ເຮົາກໍຍັງເອົາມາໃໝ່ຢູ່ ຍັງບໍ່ທັນໄດ້ຮູ້ວ່າເຮັດແນວໃດນະ ປະມານ. ແຕ່ຄົນທີ່ເຂົາເຄີຍໃຊ້ເຂົາກໍອາດຊິເປັນນັ້ນແຫຼະເນາະ. ຊິບໍ່ມີເລີຍ. ແມ່ນແລ້ວວະ? ບໍ່ຢາກໃສ່ກໍໄດ້ຈັກອັນນີ້. ບໍ່ໄດ້. ເປັນ ບໍ່ໄດ້ ເປັນໄດ້ ເປັນເກາະບໍ່? ເອີ ຄີບເດ້ ຄີບໄດ້. ອັນນີ້ເປັນຂາມັນຊື່ໆ ຕົວນີ້. ສຳລັບວ່າເຮົາຢາກໄປຈ້ຳບໍ່? ເອີ ໄປ ເອີ ໄປຕັ້ງໄວ້ບ່ອນຫັ້ນບ່ອນນີ້. ເອົາໄວ້ກ່ອນ. ແມ່ນໆໆ ເອົາໄວ້ກ່ອນ ກ່ອງມັນ. ບາງຄົນເຂົາກໍຫຼິ້ນໃຊ້ເປັນເນາະ. ອັນນີ້ເຮົາຍັງຫາກໍຊື້ມາມື້ນີ້ ຍັງບໍ່ເຄີຍໃຊ້ຈັກເທື່ອ. ຕ້ອງອັນນັ້ນກ່ອນເນາະ ຊ່າງເພິ່ນມາເບິ່ງ. ແມ່ນ ໃຫ້ຊ່າງມາເບິ່ງ. ໄອ້ປຸ່ມນີ້ບໍ່? ໂອ້ ແມ່ນໆໆ ນະ. ຮຸ່ງບໍ່? ເອີ ຮຸ່ງຄັກເນາະ ຮຸ່ງຄັກ ພໍ່ແມ່ພີ່ນ້ອງເອີຍ ຕົງປົກເລີຍເນາະ. ເອີ ຮຸ່ງໆໆໆ ພໍ່ແມ່ພີ່ນ້ອງ. ໄດ້ແລ້ວ. ແມ່ນ. ທົດສອບເບິ່ງເບິດຄູ່ອັນເບິ່ງຢູ່. ບໍ່ຜິດຫວັງ ພໍ່ແມ່ພີ່ນ້ອງ ຊື້ມາບໍ່ຜິດຫວັງແນ່ນອນເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະໄດ້ໄຟໂຊລາເຊວ ຫຼອດແບບເລັກໆ ແບບໃຊ້ໃນຄົວເຮືອນຄົວຫຍັງ ພໍ່ແມ່ພີ່ນ້ອງ ກໍສາມາດຕິດຕໍ່ມາທາງຊ່ອງຢູທູບບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງ. ກໍທາງເຮືອນຂອງບ່າວບຸນຈັນນີ້ມີຂາຍ ພໍ່ແມ່ພີ່ນ້ອງເນາະ. ກະລາຄາບໍ່ແພງ ພໍ່ແມ່ພີ່ນ້ອງ ອັນລະ 220,000 ກີບ ພໍ່ແມ່ພີ່ນ້ອງເອີຍ ຕໍ່ດວງເນາະ. ເຮົາຂາຍບໍ່ແພງ ພໍ່ແມ່ພີ່ນ້ອງ ເພາະວ່າເຮົາກະບໍ່ໄດ້ເອົາຄ່າສົ່ງຄ່າຫຍັງ ບໍ່ໄດ້ເອົາເລີຍ ພວກຄ່ານ້ຳມັນ ນ້ຳມັນລົດເນາະ ນຳບັກຫຳພຸ້ນເດ້. ຫຳ ຫຳ ເອົາກ່ອງມາລູກ. ເຈົ້າ. ຫຳເອີຍ. ຮັບຮອງ ພໍ່ແມ່ພີ່ນ້ອງເອີຍ. ເອົາກ່ອງມາ ເອົາມາໃສ່ເຄື່ອງ. ກະເລື່ອງໃຊ້ທົນໃຊ້ນານນີ້ ບ່າວຈັນຕ້ອງຕວດສອບເບິ່ງກ່ອນເນາະ ຈັ່ງຊິໄປ. ແມ່ນ ຍັງບໍ່ເຄີຍໃຊ້ ກະຊິໄດ້ບອກໝູ່ຕໍ່ໆໄປອີກ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າລາຄານີ້ 220,000 ກີບ ພໍ່ແມ່ພີ່ນ້ອງເອີຍ ອັນໜຶ່ງເນາະ. ສະບາຍ ພໍ່ແມ່ພີ່ນ້ອງ ພົກພາໄປສະດວກສະບາຍເນາະ ຢາກໄປຕິດຕັ້ງຢູ່ບ່ອນໃດ ໄປຄີບຢູ່ບ່ອນໃດເນາະ ຢູ່ຖຽງໄຮ່ຖຽງນາ ຫຼືວ່າໃນຄົວເຮືອນ ພໍ່ແມ່ພີ່ນ້ອງເນາະ ກະສາມາດທີ່ຈະເອົາໄປຕິດໄດ້ພຸ້ນນະ ພໍ່ແມ່ພີ່ນ້ອງ. ໂອ້ຍ ອັນນີ້ເຫຼືອງບໍ່? ໂຕນີ້ເຫຼືອງບໍ່? ຄືກັນບໍ່? ໂອ້ ຮຸ່ງສົ່ງຄວາມພັນວາຢູ່ ພໍ່ແມ່ພີ່ນ້ອງ. ຖ້າເອົາໄປຫຼິ້ນໝາກກຸ້ງໄກ່ນີ້ສະບາຍເດ້ເນາະ. ເອີ ສະບາຍ ສະບາຍເລີຍ ພໍ່ແມ່ພີ່ນ້ອງ. ໄປຫຼິ້ນໝາກກຸ້ງໄກ່ ຫຼິ້ນໝາກຕອນຄອນ ຫຼືວ່າໄປຂາຍເຄື່ອງຍາມກາງຄືນເນາະ. ໄຟຟ້າຢູ່ໄກ ພໍ່ແມ່ພີ່ນ້ອງ ນີ້ນະ ບໍ່ໃຫຍ່ ພໍ່ແມ່ພີ່ນ້ອງ ສາມາດທີ່ຈະຖືໄປ ພົກພາໄປນຳໄດ້ ພໍ່ແມ່ພີ່ນ້ອງເນາະ ຕະຫຼອດເລີຍເນາະ. ຫຼືວ່າເຮົາຊິເອົາໄປເຮືອນເພື່ອນເຮືອນໝູ່ ພໍ່ແມ່ພີ່ນ້ອງ ສາມາດທີ່ຈະໃສ່ກະເປົາໄປໄດ້ເນາະ ໃສ່ກະເປົາໄປໄດ້ ແລ້ວກະເວລາມາກະຖືມາສ່ຳນີ້ ພໍ່ແມ່ພີ່ນ້ອງ ບໍ່ໃຫຍ່ເນາະ ແຕ່ວ່າແສງສະຫວ່າງນີ້ຮຸ່ງຄັກ ພໍ່ແມ່ພີ່ນ້ອງ. ຄັກອີ່ຫຼີບາດນີ້ ຄັກໆໆ ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງສົນໃຈເນາະ ກະທັກທາຍເຂົ້າມາຫາ ພໍ່ແມ່ພີ່ນ້ອງເອີຍ ທາງຊ່ອງຂອງບ່າວຈັນເນາະ. ຕອນນີ້ກະອາດຊິຈຳໜ່າຍຂາຍກະວ່າແມ່ນເນາະ ດວງລະ 220,000 ກີບ ພໍ່ແມ່ພີ່ນ້ອງເອີຍ ກະບໍ່ແພງ ຖືວ່າບໍ່ແພງເນາະ ຖືວ່າບໍ່ແພງ ພໍ່ແມ່ພີ່ນ້ອງເອີຍ. ມັນໃຊ້ສະດວກສະບາຍ ຂ້ອຍວ່າໃຊ້ສະບາຍກວ່າໄຟສາຍອີກເນາະ ເນາະ. ແຕ່ຄວາມທົນທານນີ້ກະຂໍຕວດສອບເບິ່ງກ່ອນເດີ ພໍ່ແມ່ພີ່ນ້ອງເນາະ ຕວດສອບເບິ່ງກ່ອນເນາະ ວ່າເພິ່ນທົນບໍ່ ປະມານນີ້ເນາະ. ອັນນີ້ບໍ່ໄດ້ສາດໄຟ ບໍ່ໄດ້ສາດຫຍັງ ພໍ່ແມ່ພີ່ນ້ອງເອີຍ ເພາະວ່າແມ່ນເປັນໄຟໂຊລາເຊວ ແລ້ວກະໄຟແສງແດດເນາະ. ຮຸ່ງ ພໍ່ແມ່ພີ່ນ້ອງເອີຍ ຮຸ່ງ ໃຜຈະເອົາໄປຕິດຢູ່ບ່ອນໃດ ມຸມໃດ ຊອກໃດ ພໍ່ແມ່ພີ່ນ້ອງ ກະຄີບເອົາ ພໍ່ແມ່ພີ່ນ້ອງ ເປັນແບບຄີບໆເດີ ພໍ່ແມ່ພີ່ນ້ອງນະ ງ່າຍຄັກເນາະ. ນີ້ນະ ພໍ່ແມ່ພີ່ນ້ອງ ຄີບປັບ ແລ້ວກະມີຕຸ່ມນີ້ ຮຸ່ງປັບເລີຍ ເຫັນບໍ່ນະ? ໂອ້ ຄັກອີ່ຫຼີ. ອັນປຸ່ມໃຫຍ່ນີ້ແມ່ນຫຍັງໃສ່ປຸ່ມໃຫຍ່ນີ້? ຖືວ່ານະ ມີປຸ່ມໃຫຍ່ນຳໃດນະ. ບໍ່ຈັກ ປຸ່ມໃຫຍ່ນີ້ໃຊ້ບໍ່ມີຄວາມໝາຍ ມັນແຂງກະເດ ຖືວ່າສະແດງວ່າເຮັດມາແບບນັ້ນເນາະ. ເອີ ຮຸ່ງຄັກ ພໍ່ແມ່ພີ່ນ້ອງ ຮັບຮອງວ່າບໍ່ຜິດຫວັງແນ່ນອນເນາະ ຖ້າລູກຄ້າສັ່ງ ພໍ່ແມ່ພີ່ນ້ອງເອີຍເນາະ. ເອີ ເພາະວ່າໄຟນີ້ຢາກເອົາໄປຢູ່ແບບຊາຍຄາບໍ່ ຢາກເອົາໄວ້ຄອກງົວ ຫຼືວ່າເອົາໄວ້ໜ້າເລົ້າເນາະ ເອົາໄວ້ຊານເລົ້າເນາະ ກະສາມາດທີ່ຈະເອົາໄປໃຊ້ໄດ້ ພໍ່ແມ່ພີ່ນ້ອງ. ຕອນນີ້ເນາະ ທາງບ່າວຈັນນີ້ກະໄດ້ມີລູກຄ້າຕິດຕໍ່ເຂົ້າມາແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະເພິ່ນຮັບໄປສອງດວງກ່ອນເນາະ ເພິ່ນສັ່ງໄປສອງດວງກ່ອນ ພໍ່ແມ່ພີ່ນ້ອງເອີຍ. ຖ້າວ່າເພິ່ນໃຊ້ດີ ຫຼືວ່າເພິ່ນໃຊ້ຄັກເນາະ ເພິ່ນກະຊິສັ່ງໄປເລື້ອຍໆ ພໍ່ແມ່ພີ່ນ້ອງ ຊິໃຊ້ທຸກມຸມທຸກຊອກປະມານນີ້ ພໍ່ແມ່ພີ່ນ້ອງ. ກະສຳລັບໄຟດີເຊວ ພໍ່ແມ່ພີ່ນ້ອງ ຫຼືວ່າໄຟແສງແດດເນາະ ກະດີ ພໍ່ແມ່ພີ່ນ້ອງເອີຍ ໃຊ້ດີເນາະ. ໂດຍຈັ່ງໃດກະຄວາມທົນຄວາມທານກະໃຫ້ບ່າວຈັນຕວດສອບເບິ່ງກ່ອນ ພໍ່ແມ່ພີ່ນ້ອງ ຕວດສອບວ່າໃຊ້ດົນບໍ່ ນານບໍ່ ປະມານນີ້ ພໍ່ແມ່ພີ່ນ້ອງ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ ພໍ່ແມ່ພີ່ນ້ອງ. ໂດຍ ຄັກຢູ່ເນາະ ຄັກໆ ອ່ະ ເຮັດຕົວສອງອັນນີ້ໄປໃຫ້ລາວ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກະຊິເອົາຂອງໄປສົ່ງລູກຄ້າກ່ອນເນາະ ຕອນນີ້ລູກຄ້າສັ່ງ.